ອນນີ້ເຮົາຢູ່ໃນເຄື່ອງບິນແລ້ວເນາະ ຢູ່ໃນຍົນແລ້ວ ຖ້າອີກປະມານ 30 ນາທີ. ເຮົາຂຶ້ນບິນ 7 ໂມງ 40 ຮອດພຸ້ນປະມານ 10 ໂມງ 40. ຮອດກວາງໂຈວເປັນທີ່ຮຽບຮ້ອຍແລ້ວຕອນນີ້. ຕອນນີ້ຍັງຢູ່ໃນສະໜາມບິນຢູ່ ໄປລວມຕົວກັນຢູ່ທີ່ບ່ອນເອົາກະເປົາ. ອັນນີ້ຄືຈຳນວນຄົນເຮົາທີ່ມາ ມີຄົນຫວຽດນາມ, ຄົນລາວ ແລ້ວກະຄົນໄທ. ອັນນີ້ຄົນໄທ ອັນນີ້ຄົນລາວ ຄົນລາວກັບຄົນໄທ. ອັນນີ້ຄົນຫວຽດນາມ ປະມານ 13 14 ຄົນທີ່ມານຳກັນ. ອັນນີ້ແມ່ນເຂົ້າຜັດຊີ້ນງົວ. ອັນນີ້ມັນເປັນແບບຮ້ານອາຫານຍີ່ປຸ່ນ. ນີ້ເຮົາລອງເບິ່ງດູແຊບບໍ່? ຕອນນີ້ເຮົາມາຮອດງານແລ້ວເນາະ ຕອນນີ້ເຮົາກຳລັງຊິເຂົ້າໄປໃນງານ ກໍຄືງານຈັດຢູ່ໃນອັນນ່າ ຕຶກທີ່ສູງທີ່ສຸດໃນກວາງໂຈວ. ສະບາຍດີທຸກຄົນ, ຕອນນີ້ເຮົາກຳລັງຢູ່ເທິງລົດໄຟ ກຳລັງເດີນທາງໄປສະໜາມບິນລານໂຈ. ເຮົາກຳລັງຊິໄປສະໜາມບິນເພື່ອໄປເດີນທາງໄປກວາງໂຈວອີກບາດໜຶ່ງ ເພື່ອໄປຮ່ວມງານປະຊຸມອັນໜຶ່ງ ກໍຄືເປັນບໍລິສັດນຳທ່ຽວ trip.com ເຊີນເຮົາໄປຮ່ວມງານອັນນ່າ ໜ້າຈະເປັນງານເຂົາເຈົ້າຈັດຂຶ້ນເພື່ອໂປຣໂມດບໍລິສັດເຂົາເຈົ້າເປັນ trip.com ກໍຄືເປັນບໍລິສັດກ່ຽວກັບການທ່ອງທ່ຽວຂອງກວາງໂຈວ. ເພິ່ນກໍໄດ້ເຊີນເຮົາໄປຮ່ວມງານປະຊຸມນຳ. ຕອນນີ້ເຮົາກໍມາຮອດໂຮງແຮມລະ. ມື້ນີ້ນອນໂຮງແຮມກ່ອນຄືນໜຶ່ງ, ມື້ອື່ນເຊົ້າອອກປະມານ 5 ໂມງ ແລ້ວໄປສະໜາມບິນປະມານ 7 ໂມງເຄິ່ງ, ບິນ 7 ໂມງເຄິ່ງໄປຮອດກວາງໂຈວກໍປະມານ 12 ໂມງ ຫຼືວ່າ 1 ໂມງ. ເອົາ ມື້ນີ້ນອນກ່ອນ, ມື້ນີ້ພັກຜ່ອນເອົາແຮງ, ມື້ອື່ນເຊົ້າໄປຕໍ່. ຕອນນີ້ 4 ໂມງ 40 ກຳລັງຊິໄປສະໜາມບິນ. ເອົາລະທຸກຄົນ, ຕອນນີ້ເຮົາມາຮອດສະໜາມບິນລະ. ຕອນນີ້ເວລາ 5 ໂມງເຄິ່ງ. ຕອນນີ້ກຳລັງຊອກບ່ອນເຊັກອິນຢູ່. ເຊັກອິນແລ້ວ ແລ້ວກະເຂົ້າໄປຖ້າຂຶ້ນຍົນ. ຕອນນີ້ເຮົາກະເຊັກອິນແລ້ວລະ. ອັນນີ້ກໍຄືປີ້ຂອງເຮົາ. ຕອນນີ້ກໍຄືໄປກວດຄວາມປອດໄພ, ໄປຜ່ານ security ແລ້ວກະຖ້າຂຶ້ນຍົນຢ່າງດຽວເນາະ. ໄປ. ຕອນນີ້ເຮົາກໍກວດ security ແລ້ວລະເນາະ. ຕອນນີ້ເຮົາກຳລັງຊິໄປຫາບ່ອນຂຶ້ນຍົນ. ຕາມປີ້ນີ້ເນາະ ມັນຊິບອກຢູ່ B16. ເຮົາຊິໄປຂຶ້ນຍົນຢູ່ B16 ຂຶ້ນຍົນເວລາ 7 ໂມງ 10. ຕອນນີ້ຍັງມີເວລາຢູ່. ຕອນນີ້ 6 ໂມງ 36 ຍັງອີກເກືອບຊົ່ວໂມງ. ຕອນນີ້ເຮົາມາຮອດບ່ອນກຳລັງຊິຖ້າຂຶ້ນຍົນ. ຕອນນີ້ 6 ໂມງ 40 ເວລາຍັງອີກປະມານ 30 ນາທີຊິຂຶ້ນຍົນ. ລະຫວ່າງນີ້ກໍຖ້າ ອັນນີ້ສະມາຊິກຊິມານຳກັນປະມານ 10 ປາຍຄົນ. ຕອນນີ້ເຮົາກະຂຶ້ນຍົນ, ກຳລັງຂຶ້ນຍົນ. ເຮົາກະໄປຊອກບ່ອນນັ່ງຕາມທີ່ຢູ່ໃນປີ້ນີ້ແຫຼະເນາະ, ກະຄື 60B 60B. ຕອນນີ້ເຮົາຢູ່ໃນເຄື່ອງບິນແລ້ວເນາະ, ຢູ່ໃນຍົນແລ້ວ. ຖ້າອີກປະມານ 30 ນາທີຈັ່ງຄ່ອຍຂຶ້ນບິນ. ເຮົາຂຶ້ນບິນ 7 ໂມງ 40 ຮອດພຸ້ນປະມານ 10 ໂມງ 40 3 ຊົ່ວໂມງ, ບິນ 3 ຊົ່ວໂມງຮອດກວາງໂຈວ, ຈາກລານໂຈວໄປກວາງໂຈວ. ອັນນີ້ສະມາຊິກທີ່ໄປນຳກັນ, ອັນນີ້ຄົນຫວຽດນາມ, ຄົນຫວຽດນາມ, ອັນນີ້ຄົນໄທ, ອັນນີ້ຄົນລາວ ອັນນີ້. ອນນີ້ເຮົາບິນມາໄດ້ປະມານ 1 ຊົ່ວໂມງ ແອໂຮສເຕສກໍໄດ້ເສີບອາຫານຕາມປົກກະຕິ. ອາຫານເຊົ້າກໍຄືມີຜັດໝີ່ກັບເຂົ້າຜັດສອງເມນູ ແລ້ວກະນົມສົ້ມ ນົມສົ້ມຊຸດຄົນລະຊຸດ. ເອົາ ເຕີມພະລັງງານກ່ອນບາດນີ້. ເຕີມພະລັງງານແລ້ວລະຕອນນີ້. ບິນອີກປະມານຊົ່ວໂມງເຄິ່ງກໍຮອດກວາງໂຈວລະ. ເອົາ ຖ້າໄປເຈີກັນຢູ່ກວາງໂຈວ. ຮອດກວາງໂຈວເປັນທີ່ຮຽບຮ້ອຍແລ້ວຕອນນີ້. ຕອນນີ້ຍັງຢູ່ໃນສະໜາມບິນຢູ່ ໄປລວມຕົວກັນຢູ່ທີ່ບ່ອນເອົາກະເປົາ. ອັນນີ້ຄືຄົນທີ່ມາຮັບເຮົາໄປໂຮງແຮມ. ອັນນີ້ຄືຈຳນວນຄົນເຮົາທີ່ມານຳກັນ ມີຄົນຫວຽດນາມ, ຄົນລາວ ແລ້ວກະຄົນໄທ. ອັນນີ້ຄົນໄທ ອັນນີ້ຄົນລາວ, ຄົນລາວກັບຄົນໄທ. ອັນນີ້ຄົນຫວຽດນາມ ປະມານ 13 14 ຄົນທີ່ມານຳກັນ. ແລ້ວກະມີຄົນກຳປູເຈຍນະ. ເອົາ ໄປເຈີກັນຢູ່ໂຮງແຮມ. ຕອນນີ້ເຮົາມາຮອດໂຮງແຮມແລ້ວເນາະ, ກຳລັງເຊັກຊື່ເຂົ້າພັກຢູ່. ຕອນນີ້ເຮົາກໍໄດ້ຫ້ອງແລ້ວເນາະ, ຢູ່ຊັ້ນ 7 717 ຮອດຫ້ອງແລ້ວບາດນີ້. ວ້າວ ສົມກັບຫ້າດາວອີ່ຫຼີ ໂຮງແຮມຫ້າດາວ. ກິນເຂົ້າສວຍກ່ອນເນາະຕອນນີ້. ຕອນນີ້ເວລາ 1 ໂມງເຄິ່ງ ກິນເຂົ້າສວຍຢູ່ໂຮງແຮມ. ກໍຄືເຂົາເຈົ້າມີລ້ຽງເຂົ້າສວຍ ແລ້ວກໍເຂົ້າແລງ. ອັນນີ້ແມ່ນເຂົ້າຜັດຊີ້ນງົວ. ອັນນີ້ມັນເປັນແບບຮ້ານອາຫານຍີ່ປຸ່ນ. ນີ້ເຮົາລອງເບິ່ງດູແຊບບໍ່? Lâu lắm. ເອົາລະທຸກຄົນ, ຕອນນີ້ກໍໄດ້ເວລາອາຫານແລງລະ. ມັນກໍບໍ່ແມ່ນແລງປານໃດດອກ, ຕອນນີ້ຫາກະ 4 ໂມງ. ອັນນີ້ກໍຄືບັດບຸບເຟ, ກໍຄືເຮົາຕ້ອງໄປກິນບຸບເຟຕົວນີ້ເນາະ, ຢູ່ຊັ້ນ 3. ເອົາ ໄປເບິ່ງນຳກັນວ່າມັນຊິມີຫຍັງແດ່. ອັນນີ້ກໍຄືເຮົາຕ້ອງໄດ້ໃສ່ຊຸດແບບນີ້ໄປຮ່ວມງານເນາະ, ມັນເປັນງານແບບງານນານາຊາດວ່າຊັ້ນຊະ, ຫຼາຍປະເທດມາຮ່ວມ, ກໍຕ້ອງແບບສຸພາບນິດໜຶ່ງຫັ້ນນະ. ເອົາ ໄປເບິ່ງບ່ອນກິນບຸບເຟນຳກັນວ່າມີອີ່ຫຍັງກິນແດ່. ໄປ. ຕອນນີ້ເຮົາມາຮອດບ່ອນກິນບຸບເຟແລ້ວເນາະ, ແຕ່ວ່າມັນບໍ່ແມ່ນບຸບເຟແບບເປັນດາດ ເປັນອັນພວກນັ້ນນະ, ບໍ່ແມ່ນບຸບເຟດາດ ບຸບເຟຈຸ່ມພວກນັ້ນ, ມັນເປັນແບບບຸບເຟກັບເຂົ້າ ກັບຂອງຫວານ ຊູຊິບໍ ອີ່ຫຍັງຕ່າງໆ ແບບນີ້ນະ. ເອົາກ່ອນລະເດ້ທາງນີ້. ເອົາ ລາວວ່າ 5 ໂມງເຄິ່ງໃຫ້ອອກເດ້. ກຳລັງລົງມາ. ໄດ້ເລື່ອງຢູ່ເດ້. ຕອນນີ້ເຮົາກຳລັງເດີນທາງໄປຮ່ວມງານປະຊຸມ, ກໍຄືມາຮ່ວມງານປະຊຸມນີ້ກໍຄືຈຸດປະສົງຫຼັກຂອງເຮົາ. ເຊິ່ງຈາກໂຮງແຮມໄປງານປະຊຸມໃຊ້ເວລາປະມານ 50 ນາທີ ຕາມທີ່ຖາມເມື່ອກີ້ນີ້. ອັນນີ້ກໍຄືສະມາຊິກທີ່ໄປນຳກັນ ໄປຮ່ວມງານນຳກັນມື້ນີ້. ມາຈາກທົ່ວໂລກນານາຊາດວ່າຊັ້ນຊະໄປ ງານນີ້ປະເທດໃດກໍມີ. ລົດຄ່ອນຂ້າງຕິດ ກໍເລີຍວ່າໃຊ້ເວລາປະມານ 50 ນາທີ. ດຽວໄປເຈີກັນຢູ່ງານ. Okay, everyone, we will arrive at the Kim Dong Tower, so please looking for the left side. So this highest tower. So it's the famous landmark in China. So, and it's the number one highest tower in China. It total has 600 meters. 600 米高. ຕອນນີ້ເຮົາມາຮອດງານແລ້ວເນາະ, ຕອນນີ້ເຮົາກຳລັງຊິເຂົ້າໄປໃນງານ ກໍຄືງານຈັດຢູ່ໃນອັນນ່າ ຕຶກທີ່ສູງທີ່ສຸດໃນກວາງໂຈວ ກໍຄືຕຶກນີ້ເນາະ. ໄປ ດຽວເຮົາເຂົ້າໄປໃນງານວ່າມັນ ໄປເບິ່ງໃນງານວ່າເປັນແນວໃດ. ຕອນນີ້ເຮົາກໍເຂົ້າມາໃນງານລະ ງານທີ່ຢູ່ຕຶກທີ່ຂ້ອຍຊີ້ໃຫ້ເບິ່ງເມື່ອກີ້ຕອນຢູ່ນອກ, ແຕ່ວ່າເຂົາເຈົ້າຈັດງານຢູ່ໃນຊັ້ນໜຶ່ງ ກໍຄືຢູ່ກ້ອງຕຶກຕົວເມື່ອກີ້ນີ້ເນາະ. ເຂົ້າມາໃນງານກໍຄືເປັນບັນຍາກາດຄືທີ່ເຫັນນີ້ແຫຼະເນາະ, ເປັນແບບ ເປັນຕັ່ງທີ່ເຂົາເຈົ້າຈັດໃຫ້ ແລ້ວກະນັ່ງ ແລ້ວກະເວທີ, ອັນນັ້ນເປັນເວທີທີ່ຢູ່ເບື້ອງນັ້ນ ແລ້ວກະຈັກໜ້ອຍເຂົາເຈົ້າຈະປາໄສອີ່ຫຍັງຈັກຢ່າງ. ຕອນນີ້ຍັງບໍ່ຮອດເວລາເລີ່ມເທື່ອເນາະ, ເຂົາເຈົ້າກໍຍັງກຳລັງ ອັນນ່າ ກຳລັງຕຽມງານຢູ່, ກຳລັງຖ້າຄົນເຂົ້າມາ. ເຊິ່ງແຕ່ລະຄົນທີ່ມາຮ່ວມງານ ເຂົາເຈົ້າກໍຈະມີຂອງຂວັນເລັກໆນ້ອຍໆເນາະ, ມັນຈະເປັນຖົງ ແລ້ວກໍມີເຄື່ອງແບບຂອງຂວັນຈາກກວາງໂຈວ. ມັນຈະມີແບບ ອັນນ່າ ອັນນີ້ແມ່ນຕຸກກະຕາອີ່ຫຍັງວະນີ້ ອັນນີ້ອັນທີໜຶ່ງ ແລ້ວກະມີ ອັນນ່າ ຄູ່ມືການນຳທ່ຽວ ກໍຄືຜູ້ໃດທີ່ມາທ່ຽວກວາງໂຈວກໍຄືໃຊ້ໂຕນີ້ ແລ້ວກໍຄືຄົບຈົບໃນເຫຼັ້ມດຽວ ວ່າມັນມີສະຖານທີ່ທ່ອງທ່ຽວຫຍັງແດ່ ກໍຄືເຂົາເຈົ້າຈະຂຽນຢູ່ໃນນີ້ໝົດເນາະ. ອັນນີ້ກໍຄື ອັນນ່າ ການນຳສະເໜີ ເປັນໜັງສືນຳສະເໜີອາຫານຂອງກວາງໂຈວ, ອາຫານຂຶ້ນຊື່ ທຸກຢ່າງຄົບຈົບໃນເຫຼັ້ມດຽວເນາະ. ເຂົາເຈົ້າຈະຂຽນລວບລວມຢູ່ໃນເຫຼັ້ມນີ້ໝົດລະ. ຕອນນີ້ງານກຳລັງຈະເລີ່ມ, ເຂົາເຈົ້າກຳລັງຕຽມງານ, ກຳລັງຊິຂຶ້ນໄປ ອັນນ່າ ບັນຍາຍ ແລ້ວກະເຮັດການສະແດງ. Oh my God, friends, look what I've just received. You know what is this? 向远道而来的65国ເອົາລະທຸກຄົນ ຕອນນີ້ງານກໍຈົບເປັນທີ່ຮຽບຮ້ອຍແລ້ວ. ຕອນນີ້ເວລາ 9 ໂມງ ພໍດີ 9 ໂມງຕົງ. ຕອນແລກວ່າ 9 ໂມງ 20 ແຕ່ວ່າງານຈົບໄວກ່ອນ. ອັນນີ້ກໍຄືຂອງຝາກຈາກງານທີ່ໄດ້ມື້ນີ້ເນາະ. ດຽວຖ້າຈັກໜ້ອຍເຮົາຖ່າຍຮູບຖ່າຍຮອຍອີ່ຫຍັງແລ້ວ ແລ້ວກໍກຽມກັບໂຮງແຮມຄືເກົ່າຫັ້ນລະ. ນີ້ຄືສະມາຊິກເຮົາທີ່ມານຳກັນ. ມື້ນີ້ງານເຮົາຈັດຢູ່ ງານທີ່ເຮົາຈັດເມື່ອກີ້ກໍຄືຢູ່ໃນນີ້ເນາະ. ຕອນນີ້ເຮົາກໍຄືອອກມາຢູ່ເດີ່ນ ກໍຄືຕຽມທ່າຖ່າຍຮູບແລ້ວກໍກັບ. ແລະນີ້ກໍຄືທັງໝົດທັງມວນຂອງ EP ນີ້ທຸກຄົນ. ມື້ແລກເຮົາເດີນທາງຈາກຫຼານໂຈວ ເດີນທາງໄປກວາງໂຈວ ທັງໝົດໃຊ້ເວລາຢູ່ 2 ມື້ກັບ 1 ຄືນ. ເຮົານອນຢູ່ໂຮງແຮມຢູ່ກວາງໂຈວຄືນໜຶ່ງ. ຈຸດປະສົງຫຼັກຂອງ EP ນີ້ກໍຄືໄປຮ່ວມງານປະຊຸມຢູ່ກວາງໂຈວ ຊຶ່ງຈັດຂຶ້ນໃນຕຶກທີ່ສູງທີ່ສຸດໃນກວາງໂຈວ. ບໍລິສັດທີ່ຈັດງານນີ້ຂຶ້ນກໍຄື Trip.com ກໍຄືເປັນແອັບທີ່ໃຊ້ສຳລັບນັກທ່ອງທ່ຽວເນາະ ໄປທ່ຽວຕ່າງປະເທດ ກໍຈະໃຊ້ແອັບນີ້ໃນການຈອງໂຮງແຮມອີ່ຫຍັງຕ່າງໆ ຈະໃຊ້ຜ່ານແອັບນີ້ເປັນສ່ວນໃຫຍ່ເນາະ. ເຊິ່ງຫຼາຍຄົນທີ່ເປັນນັກທ່ອງທ່ຽວກໍໜ້າຈະຮູ້ດີກ່ຽວກັບ Trip.com ເນາະ. ເຂົາເຈົ້າຈັດງານຂຶ້ນເພື່ອໂຄສະນາ ແລ້ວກໍເຊີນ ບໍ່ວ່າຄົນໃນປະເທດ ຫຼື ຄົນຕ່າງປະເທດມາຮ່ວມງານນີ້. ເຊິ່ງງານນີ້ກໍຈັດຂຶ້ນໃນພາຍໃນ 1 ປີ ເຂົາເຈົ້າຈະຈັດຂຶ້ນຫຼາຍໆເທື່ອ ແລ້ວກໍແຕກຕ່າງກັນ ສະຖານທີ່ກໍຈະບໍ່ຊ້ຳກັນເນາະ. ເຊິ່ງເທື່ອນີ້ເຂົາເຈົ້າຈັດຂຶ້ນໃນກວາງໂຈວ ເຮົາກໍໄດ້ມີໂອກາດມາເຂົ້າຮ່ວມ ກໍຖືວ່າເປັນປະສົບການໃໝ່ໆຂອງເຮົາ. ແລະນີ້ກໍຄືເນື້ອຫາທັງໝົດຂອງຄລິບນີ້ເນາະທຸກຄົນ. ເຊິ່ງຖ່າຍໃຫ້ທຸກຄົນເບິ່ງວ່າບັນຍາກາດພາຍໃນງານມັນເປັນແນວໃດ. ເຊິ່ງຄລິບນີ້ກໍຊິຂໍຈົບແຕ່ພຽງສ່ຳນີ້ເນາະທຸກຄົນເນາະ. ເອົາ ເຈີກັນຄລິບຕໍ່ໄປທຸກຄົນ.